ອະລ່ອຍ ພີ່ນ້ອງ. ແຕ່ບໍ່ໄດ້ເອົາວ່າບໍ່ ແຕ່ວ່າບໍ່ສຸກ ກິນແລ້ວບໍ່? ເບິ່ງກິນກ່ອນລະກັນ ເຮົາບໍ່ຢາກປາກ ເຮົາບໍ່ຢາກປາກ ບໍ່ຢາກປາກເນາະ. ພີ່ນ້ອງ ຟັງສຽງ ຕັບລົດ ດຽວທີ່ນ້ອງກິນຊ້ຳ. ເອົາແທ້ເດ້ ປາແດກຕອນເອົາເດ້ ຂ້ອຍຈ້ຳເອົານ້ຳກ່ອນ ກັນ ມື້ອື່ນຈະຈ້ຳນ້ຳ ເອົາຕອນຂຶ້ນໝົດເລີຍ. ຫອມເນາະ ປາແດກເນາະ ປາແດກກະເນາະ ແຕ່ຂ້ອຍລືມໃສ່ກະໂຕກພໍດີ ທາງນີ້ໄດ້ ເອົາໄປກະໂຕກ ໄປເບິ່ງກັບມືເອົາ ພີ່ນ້ອງ. ໄປເບິ່ງມືກັບເປີດບໍ່ ເພາະວ່າເບິ່ງປາກຢ່າໄດ້ລາຍນຳເນາະ ຈອກໆໆໆ ວ່າ ມັນແຊບເນາະ ປາແດກໂຕເດີພີ່ນ້ອງ. ບໍ່ແມ່ນຫິວເຂົ້າບໍ່ ເຈົ້ານະ? ຈັກຊິແມ່ນບໍ່ ເປັນຫຍັງສົມ ມາປ່າກິນສົມເນາະ ເກືອຄັບ. ເກືອກັບໝາກມ່ວງເລີຍ ເຂົ້າກັນລຳໆ ອັນນີ້ກໍຄຸຍພີ່ນ້ອງເອີຍ ເກືອກັບໝາກມ່ວງ ຕັກເອົາດີກວ່າ ຊິລະປາດ ເອົາໝາກມ່ວງບາດນີ້ພີ່ນ້ອງ ນຳໜ້ອຍໜຶ່ງ ແຊບບໍ່ຫຳ ແຊບບໍ່? ແຊບບໍ່? ປາກບອກເລີຍ ເປັນຄົນລາວ ຄັນປາກມັນບໍ່ທັນໝູ່ແທ້. ຕົ້ມເອົາໄດ້ບໍ່ເນຍ ປະສົມປັບລົງເດືອດໃສ່ ປາແດກຂອງທົ່ງນາ ເຈົ້າຂອງ ປາແຫ້ງ ມື້ນີ້ລາວຖືປາແຫ້ງມາໂຕບັກໃຫຍ່ ລາວໄປປີ້ງໄດ້ມັນຮ້ອນເດ້ ປາແຫ້ງ ຈ່ອຍປາແທ້ນະ ໄດ້ມາທາງໃດນະ ໂຕໃຫຍ່ແທ້? ປາແທ້ກິນເລີຍບໍ່? ລູກເອີຍມາ ແດດຮ້ອນ ເຈົ້າບໍ່ກິນບໍ່ ປີ້ງມາ ມາແມ່ ເຈົ້າບໍ່ມີທາງເຂົ້າບໍ່? ສະບາຍດີທຸກຄົນ ວັນນີ້ໄດ້ພົບໄດ້ພໍ້ກັບຊ່ອງ ເປີດແລ້ວບໍ່? ໂດຍ ເປີດແລ້ວ ສະບາຍດີ ສະບາຍດີ ປິ່ນຫາເພິ່ນແດ່ ສະບາຍດີພໍ່ແມ່ນ້ອງ FC ສະບາຍດີເດີ ສະບາຍດີເດີ ສະບາຍດີ ໄດ້ພົບໄດ້ພໍ້ກັບບ່າວ ບ່າວຄຳໄພ ບ່າວຄຳໄພ ບ່າວລາວ ພີ່ນ້ອງເອີຍ ຄົນໂກ້ ພີ່ນ້ອງເອີຍ ສຸລິໂຍບັນທາ ມີແຕ່ໂກ້ໄປໜ້າ ເງິນຊິໃຊ້ກໍບໍ່ມີ ໃຊ້ນ້ຳມັນຫັ້ນ ແມ່ນ ເນາະ ເວົ້າຖືກແທ້ ຢ່າເວົ້າແປນຫຼາຍ ອັນນີ້ກໍທິດອອງເດີ ຝາກເນື້ອຝາກຕົວພີ່ນ້ອງ ເຈົ້າ ຮອດທົ່ງໄຮ່ທົ່ງນາ ບ່າວສຸກ ແມ່ນ ບ່າວສຸກບ້ານເຮົາ ພີ່ນ້ອງເອີຍເນາະ ໂຕ ບໍ່ເວົ້າຫຼາຍ ຍັງບໍ່ທັນໝູ່ອີກແຫຼະ ແມ່ນ ມາເດີພີ່ນ້ອງເດີ ມາກິນສົ້ມກິນແຈ່ວ ກິນສົ້ມກິນແຈ່ວເດີພີ່ນ້ອງ ຢູ່ພີ້ ຢູ່ປ່າຢູ່ດົງ ຈັກຂຶ້ນກັບບ້ານພຽງບາດນີ້ ເນາະ ອອກມາໄກອີ່ຫຼີ ໝູ່ຄືກັນວະ ຫາກໍມາຄັ້ງທຳອິດ ບໍ່ຮູ້ຈັກບ້ານຫຍັງ ເດີນທາງມາໄກພໍສົມຄວນມື້ນີ້ ຜູ້ໄປກ່ອນກໍຕາມຮອຍງົວ ຜູ້ມາຫຼັງກໍຕາມຮອຍລົດ ຢ່າຫຼົງກັບປານນັ້ນ ແນມຮອຍລົດບໍ່ໄດ້ຂາດສາຍ ບ້ານພະຍັງຢູ່ພີ້ ບ້ານນາພັງໂຄກ ຍັງຂຶ້ນກັບນາພັງໂຄກຢູ່ ພັງໂຄກ ເຈົ້າວ່ານານວິດໂຄກອີ່ຫຼີເນາະ ຊື່ເນາະ ຂຶ້ນກັບເມືອງຫຍັງນີ້ ເມືອງອາດສະພັງທອງ ເມືອງ ອາດສະພັງທອງ ແຂວງສະຫວັນນະເຂດ ແຂວງສະຫວັນນະເຂດເນາະ ເປັນເຫດຂອງຄວາມທຸກຄວາມຍາກ ຈຶ່ງດົນດັນມາ ພີ່ນ້ອງເອີຍ ຊ່ອຍເຫຼືອກັນ ເງິນບໍ່ມີເນາະ ແຕ່ຊ່ອງເພິ່ນນີ້ຄືບໍ່ທັນເຫັນໜ້າເຫັນຕາເຮົາ ຄືເວົ້າຫຼາຍຢູ່ຫວາ ຊ່ອງຊື່ແນວໃດ ຈັກຊື່ຊ່ອງໃດກໍ ຊ່ອງຊື່ຈັ່ງໃດເນາະ ບ່າວຄຳພາງຄົນສູ້ຊີວິດ ພາສາລາວ ບ່າວຄຳພາງ ໂດຍ ບ່າວຄຳພາງ ເສັ້ນໂລດບາດ ເກືອບຊົນກັນກັບຜູ້ນີ້ ຄົນສູ້ຊີວິດ ບ່າວຄຳພາງ ຈະເປັນຕົວລາວບໍ່? ຕົວລາວ ໂອ້ຍ ຝາກຊ່ອງພ້ອມແດ່ເດີ ຝາກຊ່ອງ ພີ່ນ້ອງກໍຝາກຊ່ອງນຳເບິ່ນກັນແຫຼະພີ່ນ້ອງນີ້ເນາະ ແມ່ນ ຜູ້ໃດຢາກໄປເບິ່ງເທັງອອງເວົ້າຫຼາຍໆ ແມ່ນພຸ້ນຊ່ອງທິດອອງ ພີ່ນ້ອງເອີຍ ເວົ້ານົວຫົວມ່ວນ ເວົ້ານົວຫົວມ່ວນນຳ ພີ່ນ້ອງເອີຍ ຊ່ອຍເຫຼືອເກື້ອກູນ ສຳລັບປີຜູ້ແສບຜູ້ສາວຢູ່ບໍ່ຍາກ ຜູ້ໃດບໍ່ທັນມີເມຍໄປເບິ່ງ ຊ່ອຍເຫຼືອກັບພາພີ່ນ້ອງ ມີຫຼາຍຊ່ອງທາງໃຫ້ ຄັນຄົນມີເມຍແລ້ວບໍ່ຫັນໄປເບິ່ງບໍ່? ເບິ່ງໄດ້ຄືກັນ ທາງເຟສບຸກ ທິດອອງພາສາໄທ ຄັນວ່າຄົນມີເມຍແລ້ວ ກໍຊິບອກພາສາລາວ ຢ້ານພໍ່ແມ່ພີ່ນ້ອງ ຫາໄປເບິ່ງແດ່ ຂ້ອຍຊິບອກອັນ FC ຂ້ອຍ ເປັນຈັ່ງໃດ? FC ຂ້ອຍມີຄົນມີເມຍ ບໍ່ ຢ້ານຕົວເມຍໄປເບິ່ງ ບາງຄົນແຕ່ງເມຍລູກ ລູກເມຍນະ ລູກເມຍ ແມ່ນ ມັນລູກຂອງເພິ່ນ ໂອ້ຍ ອີ່ມແລ້ວພີ່ນ້ອງເອີຍ ບາດນີ້ FC ເອີຍ ອີ່ມແລ້ວບໍ່? ອີ່ມແລ້ວ ກິນຫຼາຍບາດນີ້ ເພິ່ນບໍ່ໄດ້ກິນຫຼາຍ ກິນແຖມອີ່ມບໍ່? ແຊບໆ ແຊບວ່າ ບໍ່ທັນໄດ້ອີ່ມຂ້ອຍນະ ເຈົ້າກິນໂລດ ບໍ່ທັນ ຫຼາຍ ຫຼາຍຢູ່ ແຕ່ວ່າບໍ່ທັນໄດ້ອີ່ມ ບໍ່ໄດ້ກິນຫຼາຍ ແຕ່ຊິກິນໃຫ້ມັນອີ່ມ ອີ່ມຈ້າເຈົ້ານະ. ໝົດກະຊາມ ໝົດກະຊາມນີ້ກໍຊິບໍ່ຮູ້ ຍັງເຫຼືອກະຊາມນັ້ນອັນນີ້. ປ້າ ກິນໄປກິນມາເຫຼືອແຕ່ຫົວປາຄໍ່ບາດນີ້ເນາະ. ກິນແລ້ວບາດນີ້ ປາຄໍ່ກັ້ງບໍ່? ນ້ຳແຫ້ງໝົດ ປາຄໍ່ໂຜລ່ຂຶ້ນມາ ເນາະ ປຸດຂຶ້ນມາ ບັກໃຫຍ່. ປາແດກໂຕ ແຕ່ວ່າໂຕບໍ່ໄດ້ຫຍັງແລ້ວ ເຫຼືອແຕ່ຫົວ. ຈີກໝົດແລ້ວ. ຈີກໝົດແລ້ວ ເປັນກະຈ້ຳເປັນກະຈຸ. ໄປຖ່າຍຢູ່ໃສແຕ່ລະມື້? ຄົນສູ້ຊີວິດ ມີວຽກເຮົາກໍໄປ ມີບຸນມີຫຍັງກໍໄປ. ສູ້ຊີວິດຕາມບຸນຫັ້ນ. ໂອ້ ໄປຫາເຮັດວຽກໜຶ່ງກໍ ຖ່າຍ ມັນຍົກຈອກສູ້ກັນບໍ່? ບໍ່. ບໍ່ຕິ? ບໍ່ຖ່າຍກັນ ເນາະ. ພໍ່ແມ່ພີ່ນ້ອງເພິ່ນບໍ່ເຫັນດອກ ຍົກຈອກເນາະ. ເຮັດວຽກແບບກໍ່ສ້າງແບບຫຍັງ. ຖ່າຍເຮັດຫ້ອງນ້ຳໃຫ້ເຂົາຖ່າຍ. ບໍ່ ຄັ້ງແລກບໍ່ອອກມາປ່າດົງແບບນີ້ ໂຄກແບບນີ້ ຫຼືວ່າຖ່າຍຢູ່ແຕ່ກ່ອນ? ຖ່າຍ ໄປຫາການຫຍັງກໍຖ່າຍໝົດ. ຫາການຫາເຍືອງ. ໄດ້ຢູ່ບໍ່ເປັນການ? ໄດ້. ໄດ້ໄປຫຍັງ? ຂຽດນ້ອຍ. ໄດ້ຂຽດນ້ອຍ. ອື່ນກໍມີຢູ່ບໍ່ແຖວນີ້? ບໍ່ມີ. ກະປອມ ມີບໍ່ກະປອມ? ກະປອມມີກະປອມ. ປອມກ້າມີບໍ່? ໂອ້ຍ ຂຽວຫັ້ນນະ. ແຖວນີ້ມີແລ່ນບໍ່? ບໍ່ມີແຫຼະ. ກະຕ່າຍ ກະຕ່າຍມີບໍ່? ບໍ່ຢາກມີປານໃດ. ບໍ່ຢາກມີປານໃດ. ມີຢູ່ແຕ່ບໍ່ຢາກມີ. ຖາມແນວມັນອຶດຫຼືວ່າເຈົ້າເນາະ. ເອົາ ຖາມແນວຫາກິນຍາກໄປບ້ານເຮົານະ ດຽວບ້ານເພິ່ນມີ. ໂດຍ ອ້າວ ມີປາຄໍ່ໃຫຍ່ບໍ່ແຖວນີ້? ເອົາ ແມ່ບໍ່ເຫັນໜອງຈັກໜອງ ເນາະ. ໜອງ ໜອງບໍ່ຫຼັກ ນ້ຳແຫ້ງ ແລ້ວໝົດແລ້ວປາຄໍ່ໃຫຍ່ກໍດີ. ມັນແຕ່ຫົວນີ້ ໄອ້ຖ້ວຍນີ້ ປາແດກ. ວັດນ້ຳເຮົານີ້ສຸດທ້າຍ. ເອົາມາເຮັດປາແດກແລ້ວ. ເອົາເກືອ ກິນນ້ຳ ກິນນ້ຳຢູ່ຫັ້ນ. ລາວເຮັດເປັນເນາະ ແຈ່ວ ຫຼືວ່າແນວໃດບໍ່? ແຕ່ລະມື້ເຈົ້າໄດ້ເປັນໄປເຮັດອີ່ຫຍັງເຈົ້ານະ? ຄືວ່າອັນ ຊື່ຊ່ອງຄືວ່າເປັນຕາສູ້ຊີວິດ ເປັນຕາລຳບາກແທ້ ເນາະ ແບບຄືແບບ ຈັ່ງຖ້າຄືແບກຫາມ ສາມລໍ້ ກຳມະກອນແບກຫາມສາມລໍ້ ແບບໝົກໝຸ່ນສູ້ຊົນ ອັນຂຸດກົ້ນຫັ້ນກົ້ນນີ້ແທ້ເນາະ ແບບ ຕາກແດດຕາກໃນນະ. ແມ່ນ ໂຍວ່າ ສູ້ຟ້າໜ້າສູ້ດິນ. ແມ່ນ ສູ້ຊີວິດວ່າ. ຄັ້ງແລກ ຄັ້ງແລກແຕ່ເຮົາຖ່າຍຄລິບເຮົານະ. ໂດຍ ຄັ້ງແລກແຕ່ເຮົາເຄີຍ ເຮົາຊິເຮັດຊ່ອງ ກໍເຮົາຊິໄດ້ ຢາກໄດ້ຊ່ອງນີ້ ມີແຮງບັນດານໃຈມາຈາກໃສ? ຄວາມໝາຍວ່າເຮົາໄປຮຽນນີ້ນະ ເຮົາເຮັດ ຫາເງິນເຮົາຫາເອງໂດຍຕົວເອງ. ໂອ້ ກາງຄືນເຮົາກໍເປັນເດັກເສີບ. ກາງເວັນເຮົາກໍຮຽນ. ກໍຄືວ່າອັນຫາເງິນສົ່ງຕົວເອງຮຽນ. ແມ່ນ ວັນເສົາອາທິດເຮົາກໍເຮັດວຽກກໍ່ສ້າງນຳວຽກເພິ່ນ. ກໍເຮົາຈະວ່າເຮັດຈົບກ່ອນ ເຮົາຈະຈົບມາພີ້ ເຮົາກໍສູ້ຊີວິດເຮົາເອງ. ເລີຍໄດ້ທີ່ມາຂອງຊ່ອງ. ໂອ້ ແມ່ນ ທີ່ໄປທີ່ມາຂອງຊ່ອງເພິ່ນປະມານນີ້ ພີ່ນ້ອງເອີຍ. ວ່າຄຳ ຄຳຫຍັງ ກໍ ຊື່ຄຳເລີຍນະ ຊື່ເຮົາເອງ ຄຳພາງ. ຄຳພາງສູ້ຊີວິດ ພີ່ນ້ອງ ແມ່ນ ທີ່ມາຂອງຊ່ອງເພິ່ນ. ເພາະວ່າ ກ່ອນເຮົາຊິຮຽນຈົບມາ ເຮົາກໍເຮັດ ຮຽນພຽງເກາະເຈົ້າ ຮຽນຄູ. ຮຽນຄູຢູ່ໃສ? ມະຫາໄລສະຫວັນນະເຂດ ມຂ. ມຂ. ມຂ ສະຫວັນນະເຂດ. ຢູ່ຫຼັກ 7 ຫັ້ນລະວະ? ບໍ່ແມ່ນ ຢູ່ຫຼັກ 8 ນາເຊັງ. ນາເຊັງ. ຮຽນໄປພາຍໃດລະ? ຄູ ວິທະຍາສາດການເມືອງ. ວິທະຍາສາດການເມືອງ ຈົບຄູ. ໄດ້ມີວິຊາຊີບເປັນຄູບັດນີ້. ແມ່ນ. ສິດສອນຮຽບຮ້ອຍ. ສອນຄູນີ້ຈັກປີແລ້ວ? ສົມບຸກສົມບັນ. ຫາກໍສອນປີນີ້ ຫາປີດຽວ. ເອົ້າ ຕົວເລກແບບວ່າເງິນນີ້ໄດ້ແລ້ວບໍ່? ຄູມີລັດຖະກອນແລ້ວບໍ່ເພິ່ນວ່າ? ຍັງ ມີແຕ່ເງິນ ອາສາບໍ່ດຽວນີ້ຫະ? ແມ່ນ. ໂອ້ ຍັງເປັນຄູອາສາຢູ່. ແມ່ນ. ມັນສູ້ໆຊະເນາະ. ສູ້ ໆ ຮຽນຈົບອອກມາແລ້ວ ສູ້ຊີວິດ ອັນບຸກບືນມາ ສົ່ງຕົວເອງຮຽນຈົບຄູມາແລ້ວ. ແມ່ນ. ບັດນີ້ກໍຍັງສູ້ຊີວິດ ເປັນອາສາອີກ ເປັນອາສາຕໍ່ອີກ. ສູ້ຂາຍອີກ. ໂອ້ຍ ຫາເງິນທີ່ໂຕ ຫາເງິນທີ່ໄປ ຢາກໄປສອນນີ້ນະ. ໂອ້ ອັນນີ້ຫັ້ນໃດ. ແມ່ນ ຫາເງິນເຮັດແນວໃດ ຫາເງິນຢາກໄປສອນ. ຫາເງິນແບບວ່າເຮົາໃຊ້ນ້ຳເມາະນ້ຳມັນ ເຮົາໄປໂຮງຮຽນແຕ່ລະມື້. ດຽວຫາເງິນໃຫ້ເມຍ. ເກືອຢູ່ມົນໆກິນ. ໄດ້ສອນນັກຮຽນແລ້ວພູມໃຈເນາະ. ແມ່ນ ດີໃຈທີ່ເຮົາມັກ ເວົ້າງ່າຍ ເນາະ ທີ່ວ່າ ເອົາເກືອນີ້ ມັກອາຊີບຄູ. ໝູ່ລຸ້ນດຽວນີ້ເຂົາອອກນີ້ ເຂົາບໍ່ມັກໝົດ. ຮຽນຈົບນຳກັນແທ້ໆ ເຂົາຍັງບໍ່ ເຂົາໄປເຮັດຫຍັງ ບໍ່ສອນ. ບາງຄົນເຂົາກໍໄປໄທ ບາງຄົນເຂົາກໍໄປເຮັດວຽກ ເຂົາບໍ່ມີເງິນ ເຂົາທະຫານໄປ. ໂດຍ ໂດຍ. ໄປອອກຈາກທະຫານແລ້ວບໍ່ ບາດນີ້ໂຕກໍຫາກັນ. ຄືໃນບ້ານຂ້ອຍນັ້ນ ຮຽນຈົບຄູອອກມາ ມາຂາຍເຝີກໍມີໄດ໋. ນີ້ ອັນນີ້ກໍມີ ໝູ່ເຮົາ ອັດສະພອນນີ້. ມີຢູ່ບ້ານເຮົາ. ມີ ເພາະວ່າເປັນອາສາມາຫຼາຍປີ. ບໍ່ໄດ້ເງິນບໍ່? ເງິນເດືອນກໍບໍ່ໄດ້ ເງິນໃຊ້ນ້ຳມັນກໍບໍ່ມີບາດນີ້. ອອກ ອອກມາ 5-6 ປີແລ້ວ ບໍ່ໄດ້ຫຍັງ. ເພິ່ນບໍ່ຮ້າຍບໍ່? ເອົ້າ ກັບອອກມາເປັນເດັກເສັ້ນບໍ່? ຈັກຮ້າຍບໍ່ຮ້າຍແລ້ວ ກໍຈະອອກກໍເງິນເດືອນກໍບໍ່ໄດ້. ໂອ້. ອອກມາເຮັດຫຍັງບາດນີ້? ຫຼິ້ນເສັ້ນຫຼິ້ນສາຍ. ຂາຍເຝີ ນັ້ນແຫຼະ ລ້ຽງງົວ ລ້ຽງຄວາຍຄືເກົ່າ ຈັບໄປຈັບມາຢູ່ແຕ່ເສັ້ນກັບເສັ້ນ ເພິ່ນວ່າທຳມະຊາດ ບາດຜູ້ໜຶ່ງແຮງເຕັກ ໄປເປັນອາສາໄດ້ 3 ປີ 4 ປີ ເຮັດຫຍັງບັດນີ້ ຂີ່ຊີ ກໍບໍ່ໄດ້ຕົວເລກວ່າຊິບັນຈຸຈັກເທື່ອໂລດ ກັບອອກມາເຮັດຖ່ານ ເຮັດວຽກ 3-4 ປີ ຍັງໜັກກວ່າອັນຂ້ອຍອີກ ຂ້ອຍຍັງວ່າ ບໍ່ໄດ້ແບກບໍ່ໄດ້ຫາມ ເມື່ອຍກໍເມື່ອຍ ນັ່ງລົດຕາກແດດຊື່ ຂາພັດແບກ ລາວພັດທັງແບກທັງຫາມ ໜັກເປັນໜັກເນາະ ບໍ່ມີຮອດເງິນຊິລົງທຶນຕໍ່ລະວະ ກໍເລີຍອອກມາເຮັດຖ່ານຊະ ກໍເລີຍຂຽນຊອງເຮົາ ຟັງສູ້ຊີວິດ ສູ້ໝົດມາແຕ່ນ້ອຍ ວ່າງ່າຍຊະ ຖ້ານັ້ນນະ ເຮົາແນະນຳວ່າເຈົ້າຕ້ອງຂຽນເປັນພາສາໄທເດີ ຕ້ອງປ່ຽນເປັນພາສາໄທ FC ຫາບໍ່ເຫັນ ແບບວ່າ FC ເຈົ້າເປັນພາສາລາວນີ້ FC ເພິ່ນຊິຕິດຕາມບໍ່ເຫັນ ຕິດຕາມບໍ່ເຫັນ ໃຫ້ ເຈົ້າຂຽນ ເພິ່ນຊິກົດບໍ່ເຫັນ ຄົ້ນຫາບໍ່ໄດ້ ຕ້ອງຂຽນເປັນ ປ່ຽນຊື່ໄດ້ບໍ່? ໄດ້ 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 ບໍ່ເປັນຫຍັງ ໄດ້ ເຈົ້າຕ້ອງ ເຈົ້າບໍ່ທັນໄດ້ຍື່ນເອກະສົງເອກະສານ ຂໍ ປ່ຽນຊື່ເປັນ ຢືນຢັນຕົວຕົນ ປ່ຽນຊື່ເປັນພາສາໄທ ແຕ່ຊ່ອງອັນເກົ່າແຕ່ເປັນພາສາໄທ ບໍ່ເອົາເປັນ ເຈົ້າມັກແບບເກົ່ານະ ເອົາແບບເກົ່າ ແຕ່ໃຫ້ເປັນພາສາໃໝ່ ພາສາໄທ ແມ່ນ ມັນຊິຄົ້ນຫາງ່າຍເນາະ ເພາະວ່າ ພາສາອັງກິດ FC ເພິ່ນຄົ້ນຍາກ ພາສາອັງກິດເພິ່ນໜັກເຂົ້າໄປອີກ ແມ່ນ ຜູ້ຂຽນບໍ່ເປັນພາສາອັງກິດ ແຕ່ວ່າວຸ້ນອີກບັດນີ້ ກໍເລີຍເປັນພາສາໄທຊະ ພາສາໄທເອົາ ເພາະວ່າບ້ານເຮົາກໍສ່ວນຫຼາຍກໍເສີດກັນເປັນພາສາໄທ ແມ່ນ ຖ້າເປັນພາສາອັງກິດນີ້ ທາງເຮົາກໍເຫັນມາແລ້ວ ມາຕາມກ່ອນນີ້ ລົມປະງາງ ອ່ານບໍ່ເປັນ ແມ່ນ ພິມບໍ່ເປັນ ສ່ວນຫຼາຍຜູ້ທີ່ບໍ່ໄດ້ຮ່ຳບໍ່ໄດ້ຮຽນນັ້ນແຫຼະ ຄືຂ້ອຍ ຂ້ອຍເວົ້າເປັນຢູ່ແລ້ວພາສາອັງກິດນະ ແຕ່ວ່າຂ້ອຍແປບໍ່ເປັນ ເວົ້າໄປເບິດ ເວົ້າໄປຊື່ໆໄປຊີ້ລະ ຈັກຖືກບໍ່ຖືກບໍ່ຈັກ ບໍ່ຈັກ ໂອ້ຍ ບໍ່ເປັນຫັ້ນນະ ບໍ່ເປັນບໍ່ ຂ້ອຍໄດ້ຍິນເວົ້າຄືເຂົາເວົ້າຊື່ໆໄປຊື່ນະ ຂ້ອຍລົງກັນຫຼາຍ ວ່າ ເວົ້າເປັນຂ້ອຍວ່າ ສະພອນເວົ້ານະ ເພິ່ນເປັນຢູ່ ສະພອນເວົ້າເປັນຢູ່ ເພິ່ນເປັນເຈົ້າ ແປບໍ່ເປັນບໍ່ ແປບໍ່ເປັນສະພອນ ຂ້ອຍກໍຍອມກັນ ຜູ້ຮຽນເປັນກັນ ແປບໍ່ເປັນກັນຂອງລາວເວົ້າ ໂອເຄ ພີ່ນ້ອງເອີຍ ພາກິນນ້ຳໃນກ່ອນ ຄລິບຕົວນີ້ກໍໝົດເທົ່ານີ້ເດີ ກໍຝາກເນື້ອຝາກໂຕນີ້ເດີ.